ເຂົ້າສວນໜໍ່ໄມ້ພີ່ນ້ອງ ມາສືບຫາໜໍ່ໄມ້ຍາມຄ່ຳ ໜໍ່ໄມ້ອົບເດ້ນີ້ ວ່າເອົາໃບມັນຖົມ ໜໍ່ໃຫຍ່ໆ ມີຢູ່ສາມໜໍ່ທີ່ອັນຕິດນີ້ ຕັດອອກໄປແລ້ວ ຕັດເອົາໄປຕົ້ມ ຕົ້ມກິນກັບແຈ່ວ. ພີ້ ໜໍ່ມັນໃຫຍ່ນີ້ ວ່າຊິມາເອົາໜໍ່ໄມ້ໄປຕົ້ມປະໄວ້ເຮັດຊຸບກິນ ວ່ານີ້ກໍຄືຊິເຮັດບໍ່ທັນດອກພີ່ນ້ອງ ມັນຄ່ຳລະ ຈະເອົາໄປຕົ້ມປະມ້ຽນ. ຫວານໆ ນີ້ເອົາໄປຕົ້ມ ເພາະວ່າແມ່ພຸດເອົາໄປຕົ້ມໄດ້ສອງໜໍ່ ຫວານ ບໍ່ຫາໃສ່ນ້ຳຕານເລີຍນະ. ພີ້ ໜໍ່ໃຫຍ່ອີ່ຫຼີ. ໜໍ່ດຽວແຫຼະພໍ. ໜໍ່ດຽວນີ້ແກງໃສ່ໝາກບວບແດ່ ໃສ່ເຫັດຂາວ ເຫັດຫູໜູແດ່ ພໍເລີຍນະນີ້. ມາກິນໜໍ່ໄມ້ ບັດມາສ້າງຄອບສ້າງຄົວ ກໍຫາມາປູກ ກໍພໍໄດ້ກິນແຕ່ຢູ່ໃນເຮືອນຕົວເອງ. ຕົ້ມນີ້ຄາວດຽວກໍສຸກດອກ ຕົ້ມນີ້ ເພາະວ່າໜໍ່ໄມ້ມັນ ອັນນັ້ນ ມັນໜໍ່ໄມ້ຫວານ. ຕົ້ມຄາວດຽວກໍສຸກດອກໜໍ່ໄມ້ ເອົາຖັງຟືນໃສ່ ຈືດງ່າຍ. ໜໍ່ໄມ້ເອົາເກືອໃສ່ນີ້ແຮ່ງຈືດໄວ ສີກໍງາມພ້ອມອີກ. ແມ່ພຸດໄລ່ກະປູມາພີ່ນ້ອງ ແມ່ພຸດໄປໄຕ່ ໄດ້ກະປູມາຊິມາຕຳ ຕຳຊິເອົາໄວ້ເຮັດຊຸບໜໍ່ໄມ້ ໄວ້ໃສ່ກັບຊຸບໜໍ່ໄມ້ເນາະ ຊິຊຸບໜໍ່ໄມ້ໃສ່ກະປູພີ່ນ້ອງ. ຕຳແລ້ວກໍຊິຕອງເອົາຕັ້ງແຕ່ນ້ຳ ຫຼັງຈາກຕອງເອົານ້ຳພໍເບິດແລ້ວກໍຊິເອົາໄປເອາະ ເອາະໃຫ້ມັນແຂງໆ ແລ້ວຈັ່ງຊິເອົາມາໃສ່ກັບໜໍ່ໄມ້ຂອງເຮົາເນາະ. ຕຳກໍຕອງເອົາກາກອອກເນາະ ບໍ່ໃຫ້ມັນມີກາກຄູລົງນີ້ ຄັນມີກາກຄູລົງແລ້ວກິນຍາກເດ້ພີ່ນ້ອງ ມັນແຂງ. ຍິງເອົານ້ຳອອກກ່ອນ. ຕຳເອົາຈົນກວ່າຊິພໍພຸ້ນແຫຼະ. ພໍແລ້ວເນາະ ເຮົາກໍຊິໄດ້ເປັນນ້ຳແບບນີ້ ໄດ້ເປັນນ້ຳແບບນີ້ກໍຊິເອົາໄປເອາະ ເອາະໃຫ້ມັນແຂນໆ ໃຫ້ມັນຄ້ຳໆ ແລ້ວຈັ່ງຊິມາເຮັດນະ ຊຸບໜໍ່ໄມ້ຂອງເຮົາ. ໜໍ່ໄມ້ສຸກແລ້ວເນາະ ເພາະວ່າເຮົາຕົ້ມໄວ້ແຕ່ເວັນພຸ້ນ. ປຸງແລ້ວກໍຊິຄ້າງນະ ປຸງແລ້ວກໍຊິເອາະອັນນັ້ນ ເອາະນ້ຳປູ. ໃຊ້ເວລາເດ້ພີ່ນ້ອງ ຊາມໄດ້ກິນ. ນ້ຳປູນີ້ ເຮົາຕຳ ຕຳແລ້ວເຮົາກໍເອາະໃຫ້ມັນເຂີດໆ. ນີ້ເຂີດແລ້ວ ເອາະຈົນເຂີດ. ໂອ້ ບໍ່ ຂ້ອຍຊິເອາະກະປູໄວ້ເຮັດອັນ ເຮັດຊຸບ ຊຸບໜໍ່ໄມ້. ເອາະໃຫ້ມັນເຂີດໆ ເຮົາກໍຊິໄດ້ແບບນີ້ ໄດ້ແຕ່ເນື້ອກະປູສົດໆເລີຍໂດດນີ້. ເຮົາເຮັດແບບມັນຈະກິນແຊບ ກິນແຊບກິນງ່າຍ ມັນຈະມີແຕ່ເນື້ອປູສົດໆໂດດ. ພໍແລ້ວເນາະ ພໍ ເອີ ພໍແລ້ວ ມັນໄປແຫ້ງ ມັນແຫ້ງໂພດ. ປຸງໝໍ້. ສະບາຍດີພີ່ນ້ອງ ມາພົບກັບຊ່ອງພຸດໄທ Channel ພີ່ນ້ອງ. ພໍ້ກັນຍາມເຊົ້າເນາະພີ່ນ້ອງເນາະ ມື້ນີ້ເນາະ ແມ່ພຸດກໍເຂົ້າມາຢູ່ໃນເຮືອນຄົວຄືເກົ່າເນາະພີ່ນ້ອງເນາະ ກຽມຊິເຮັດກິນ ເຮັດອາຫານເຊົ້າ ເພື່ອວ່າໃຫ້ລູກໆໄປກິນໂຮງຮຽນເນາະ ຕອນເຊົ້າເນາະພີ່ນ້ອງເນາະ. ອາຫານເຊົ້າຂອງເຮົາມື້ນີ້ ໜໍ່ໄມ້ພີ່ນ້ອງ ແມ່ພຸດຕົ້ມປະໄວ້ແລ້ວ ມີໜໍ່ໄມ້ ແລ້ວກໍມີຫອຍ ນ້ຳຢານາງ. ອັນນີ້ແມ່ນງາພີ່ນ້ອງ ງາລຳເດີນີ້ເດີ ຕຳແລ້ວແລ້ວ. ອັນນີ້ແມ່ນເນື້ອກະປູພີ່ນ້ອງ ທີ່ວ່າແມ່ພຸດຕົ້ມປະໄວ້ແຕ່ຄືນນີ້ພຸ້ນແຫຼະ. ຕົ້ມໜໍ່ໄມ້ແລ້ວກໍມາເອາະ ເອາະກະປູ. ແມ່ພຸດຊິມາເຮັດຊຸບ ຊຸບໜໍ່ໄມ້ພີ່ນ້ອງ ຊຸບໜໍ່ໄມ້ໃສ່ກັບປູນາ ໃສ່ກັບປູນາ ໃສ່ກັບຫອຍ. ຫອຍຫັ້ນກໍໄປໄຕ່ມາຄືກັນ ຫອຍ ໄປໄຕ່ ໄຕ່ຫອຍ ໄຕ່ກະປູ. ເຫັນຫອຍຫຼາຍເລີຍວ່າເກັບຫອຍຂຶ້ນມານຳເລີຍ. ເອາະໄວ້ຈົນກ້າມ ມີແຕ່ເນື້ອກະປູເລີຍອັນນີ້. ເອົານ້ຳຢານາງລົງໃສ່ ຢານາງກໍຍ່ອງໄວ້ແຕ່ຄືນນີ້ ຍ່ອງເອົາ. ໃສ່ນ້ຳຢານາງໜ້ອຍໜຶ່ງ ຄັນໃສ່ຫຼາຍມັນຊິເປັນແກງເນາະພີ່ນ້ອງເນາະ ໃສ່ໜ້ອຍໜຶ່ງ ເພາະວ່າມີກິ່ນຢານາງ. ປຸງໃສ່ຂະເນາະ ປຸງຕາມໃຈມັກເລີຍ. ບາງຄົນເຂົາກໍຊິຊຸບແຕ່ໜໍ່ໄມ້ຊື່ໆເນາະ ຊຸບແບບບໍ່ໃສ່ຫຍັງກໍໄດ້ຄືກັນເນາະ ແຕ່ວ່າແມ່ພຸດຢາກໃສ່ໃຫ້ມັນຊິນົວໆແດ່ ກໍເລີຍວ່າເອົາກະປູມາໃສ່ແດ່ ເອົາຫອຍມາໃສ່ແດ່ ໝາກພິກໃສ່ໜ້ອຍໜຶ່ງ ໝາກພິກ ເອົາເຮັດເພື່ອລູກ. ປາແດກລະ ລົງບ່ວງໜຶ່ງກ່ອນ ຢ້ານເຄັມ ເພາະວ່າປູເຮົາມັນ ເນື້ອປູມັນກໍຢາກເປັນນົວໆຢູ່ແລ້ວເນາະ. ນີ້ຫອຍ ເພາະວ່າລວກໄວ້ ລວກແລ້ວກໍຈີ່ໄວ້ຕັ້ງແຕ່ຄືນນີ້ພຸ້ນແຫຼະ. ເອາະກະປູແລ້ວ ແລ້ວກໍລວກຫອຍຕໍ່ ກຽມໄວ້ແຕ່ວານນີ້ພຸ້ນແຫຼະ. ຄັນບໍ່ກຽມໄວ້ຍາມເຊົ້າກໍ ມັນກໍຊິບໍ່ທັນ ມັນສວຍ ເພາະລູກໆເຂົາໄປໂຮງຮຽນ. ຊອຍຜັກຫອມເປຄ່ະ. ເອາະຫອຍກ່ອນ ໃຫ້ຫອຍສຸກໆກ່ອນ ຈັ່ງຊິເອົາໜໍ່ໄມ້ລົງ. ຄວາມຈິງຫອຍມັນກໍສຸກແລ້ວແຫຼະ ເພາະວ່າເຮົາລວກໄວ້ແລ້ວເນາະ. ໂດຍ ຈັກໜ່ອຍ ຈັກໜ່ອຍຫອຍສຸກລູກ. ໂອເຄ ໂອເຄ. ຫອມເດ້ພີ່ນ້ອງ ຫອມເນື້ອກະປູ. ເອົາໜໍ່ໄມ້ລົງກ່ອນ. ແມ່ເຮັດຊຸບໜໍ່ໄມ້ໃສ່ຫອຍ ໃສ່ກະປູລູກ. ໂດຍ ໂດຍ ດຽວແມ່ເຮັດໃຫ້. ໄດ້ແລ້ວ ສຸກແລ້ວ. ນີ້ເປັນຕາແຊບພີ່ນ້ອງເອີຍ. ເບິ່ງຊີມກ່ອນ. ແຊບ ຫອມກະປູພີ່ນ້ອງ ຫອມປູນາ. ເນື້ອມັນຊິອອກເປັນຫວານໆ ຫວານຫອມແຊບ. ໃສ່ຫອຍນຳອີກ ໂອ້ ແຮງແຊບເຂົ້າໄປຕື່ມອີກ. ແລ້ວລະ ຕັກອອກໄວ້ໃຫ້ມັນເຢັນກ່ອນ. ລູກຊາຍກິນ ອາຫານເຊົ້າຂອງແມ່ພຸດມື້ນີ້ກັບລູກໆ. ຊິໂຮຍງາໃສ່ເນາະ ເພາະວ່າບໍ່ທັນໄດ້ໃສ່ງາໄດ໋ນີ້. ນີ້ງາດຳ ສີງາ ເຈືອໃສ່ກັນເລີຍ. ນີ້ແລ້ວໆ ພີ່ນ້ອງ ໂຮຍງາແລ້ວກໍນີ້ ຂາດບໍ່ໄດ້ກໍຄືຫອມເປພີ່ນ້ອງ. ໃສ່ຫອມເປນີ້ເຂົ້າກັນຄັກ ຫອມ ຫອມ. ພ້ອມເສີບແລ້ວພີ່ນ້ອງ ຊຸບໜໍ່ໄມ້ ແຊບໆ. ເຮັດແບບນີ້ກໍແຊບຄືກັນເດ້ ແຊບແຮງພີ່ນ້ອງ. ແຊບກວ່າເຮົາຊຸບໃສ່ ຊຸບໜໍ່ໄມ້ຊື່ໆນະ ຊຸບໜໍ່ໄມ້ແບບທຳມະດາ. ເຮົາໃສ່ກະປູນຳ ຫອມປູ ຫອມປູ ຫອມຫອຍ. ແຊບໆ. ແຊບບໍ່? ໂດຍ ແຊບ. ເມນູໂປດ ໜໍ່ໄມ້ນີ້ແມ່ນອາຫານໂປດເບິດໂລດນະ ນັບຕັ້ງແຕ່ແກງ ໝົກ ຊຸບ ເຮັດແນວໃດກໍແຊບເບິດເນາະພີ່ນ້ອງເນາະ ໜໍ່ໄມ້ເນາະ ວ່າເຮັດໄດ້ຫຼາຍຢ່າງເນາະ. ສຳລັບຄລິບນີ້ແມ່ພຸດກະຂໍຈົບຄລິບພຽງສ່ຳນີ້ເດີພີ່ນ້ອງເດີ. ຝາກພີ່ນ້ອງແຕ່ລະຄົນກົດຕິດຕາມ ກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ແມ່ພຸດເຮັດຄລິບໃນຕໍ່ໜ້າເດີພີ່ນ້ອງເດີ. ພໍ້ກັນຄລິບໜ້າພີ່ນ້ອງ ບາຍບາຍ. ມາເດີພີ່ນ້ອງ ມາກິນຊຸບໜໍ່ໄມ້ນຳແມ່ພຸດພີ່ນ້ອງ. ຊຸບໜໍ່ໄມ້ໃສ່ກະປູນາ ເຄີຍກິນບໍ່ພີ່ນ້ອງ? ເຄີຍ.